ທຸກໆຄົນເນາະ, ມື້ນີ້ເຮົາຈະມາເວົ້າປັດໄຈກ່ຽວກັບຊຸບເປີລີນຂອງເຫຼັກເນາະ, ທີ່ວ່າເຫຼັກເຮັດໃຫ້ເຫຼັກໄຫຼຂຶ້ນໄຫຼລົງເນາະ, ຕັດລົມໄຫຼບໍ່ສະຖຽນເນາະ, ເຫຼັກໄຫຼຂຶ້ນໄຫຼລົງເນາະ. ເຮົາຈະມາໃຫ້ເບິ່ງໂຕຊຸບເປີລີນເຄື່ອງເລີ່ມໆໂຮງງານກ່ອນເນາະ ວ່າເຂົາເຈົ້າຈົ່ງໄວ້ສ່ຳໃດເນາະ. ອັນນີ້ຖືວ່າຊຸບເປີລີນຂອງເຄື່ອງເລີ່ມໆໂຮງງານເນາະ, ເຂົາເຈົ້າຈະຈົ່ງໄວ້ປະມານ 1 ມິນລີເນາະ, 1 ມິນລີເນາະ, ເຫຼືອຈາກເຫຼັກຂຶ້ນໄປ ເຫຼືອຈາກຫົວເຫຼັກນີ້ຂຶ້ນໄປ 1 ມິນລີເນາະ. ເຮົາຊິປະກອບເຂົ້າໃຫ້ເບິ່ງວ່າມັນພໍດີບໍ່ເນາະ, ເຂົາເຈົ້າຈົ່ງມາໃຫ້. ແຫວນໜາ ແຫວນບາງ ເຮົາກໍຕ້ອງ ແຫວນມັນໜາ ເຮົາກໍຕ້ອງຈົ່ງໄວ້ຍາວເນາະ. ຖ້າວ່າແຫວນມູ VR ນີ້ມັນບາງ ເຮົາກໍຈົ່ງໄວ້ສັ້ນກໍໄດ້ເນາະ, ແຕ່ສຳລັບອັນນີ້ແມ່ນແຫວນມັນໜາເນາະ, ແຫວນມັນໜາຫຼາຍ ເຂົາເຈົ້າກໍເລີຍຈົ່ງສ່ຳນີ້ ມັນຈັ່ງຊິຫອດເນາະ. ເວລາເຮົາຍິງກໍແກນໂຕນີ້ມັນແລ່ນໄປເນາະ ມັນຈັ່ງຊິຫອດ. ເຮົາຈະອັດໃຫ້ເບິ່ງເນາະ ວ່າມັນພໍດີບໍ່ ເຂົາເຈົ້າເຮັດມາແຕ່ໂຮງງານໃຫ້ເນາະ. ເຮົາເລີຍນັອດໂຕນີ້ອອກມາຈ້ຳໆແບບນີ້ກ່ອນເນາະ, ຫັນເຂົ້າໄປ. ຫັນເຂົ້າໄປຈົນຈ້ຳເນາະ, ແຕ່ວ່າຫັນແຮງຫຼາຍເລີຍ. ຫັນເຂົ້າໄປຈົນຈ້ຳເນາະ, ຫັນເຂົ້າໄປຈົນຈ້ຳ ຈ້ຳແລ້ວເນາະ, ເກືອບຈ້ຳແລ້ວເນາະ. ເດ້ ຈ້ຳ ຖືວ່າຈ້ຳຢູ່ສ່ຳນີ້, ຖືວ່ານັອດໂຕນີ້ຍັງປິ່ນໄຫຼໜ້ອຍໜຶ່ງເນາະ, ຖືວ່າເຂົາເຈົ້າໄວ້ໃຫ້ພໍດີເນາະ. ຖ້າວ່າຍາວກາຍນີ້ເນາະ, ຖ້າວ່າຊຸບເປີລີນຍາວກາຍນີ້ ນັອດມັນຈະຢູ່ຟຣີເນາະ, ຍົກຕົວຢ່າງວ່າເນາະ ນັອດມັນຈະຢູ່ຟຣີເນາະ, ນັອດມັນຈະຍັງຍາວ ຍັງຢູ່ຟຣີເນາະ, ຍັງຍາວຫຼາຍ. ເວລາເຮົາຕັ້ງລົມ ເຮົາຈະໄດ້ຫັນອອກຫຼາຍບາດນີ້ເນາະ. ໃນເມື່ອເຮົາຫັນອອກຫຼາຍ ຄ່າລົມມັນຈະແຮງເກີນເນາະ, ເຮັດໃຫ້ສຽງດັງແຮງ ແລ້ວກໍເປືອງລົມເນາະ ຖ້າຊຸບເປີລີນມັນຍາວ. ແລ້ວກໍກັກລົມໄຫຼບໍ່ສະຖຽນ, ຍິງກໍບໍ່ຄ່ອຍຈະຖືກເນາະ, ວັດຜິດວັດຖືກ ວັດຖືກວັດຜິດຢູ່ເນາະ. ບາດນີ້ຊຸບເປີລີນສັ້ນເນາະ, ຊຸບເປີລີນສັ້ນເນາະ ມັນເປັນຈັ່ງໃດອາການຊຸບເປີລີນສັ້ນ? ເວລາເຮົາເຕີມລົມເຂົ້າໄປ ໂຕໃດເນາະ ຊຸບເປີລີນສັ້ນ ເຮົາທົດສອບມາໃຫ້ເບິ່ງເນາະ, ໂຕນີ້ເນາະ, ໂຕນີ້ຖືວ່າຊຸບເປີລີນສັ້ນ. ເວລາເຮົາເຕີມລົມ ເຮົາຕັ້ງໄວ້ທີ່ 12 ເນາະ, ເວລາເຮົາຍິງມັນຈະລົງມາຢູ່ທີ່ 11 ປາຍເນາະ, 11 ປາຍ. ຖືວ່າຊຸບເປີລີນໂຕນີ້ສັ້ນເນາະ, ບໍ່ຢາກຫອດກັບຫົວໂຕນີ້. ເວລາເຮົາຍິງ ເວລາເຮົາຍິງເນາະ, ເວລາເຮົາຍິງມັນ ກໍແກນໂຕນີ້ມັນຈະຍູ້ໄປເນາະ, ຍູ້ໄປຈະເຮັດໃຫ້ພໍແຕ່ຈຸ ພໍແຕ່ຈຸກັບໂຕນີ້ເນາະ, ຊຸບເປີລີນສັ້ນເນາະ, ເຮັດໃຫ້ອັນນ່າ ລົດລົມໄຫຼຊ້າເນາະ, ລົດລົມໄຫຼຊ້າ ແລ້ວກໍເຮັດໃຫ້ລົມນີ້ຖືວ່າຫຼຸດລົງ 12 ລົງມາ 11 ເຄິ່ງເນາະ, ຍິງຕໍ່ເນື່ອງມັນຈະລົງມາ 11 ເນາະ, ແລ້ວຍິງມັນກໍຈະຢູ່ທີ່ 11. ຖ້າວ່າຍິງຕໍ່ເນື່ອງນີ້ຖືກເຂົ້າກຸ່ມເນາະ, ຖ້າປະໄວ້ດົນຖືວ່າຍິງຖືວ່າບໍ່ເຂົ້າກຸ່ມ, ເປັນແບບນີ້ເນາະ. ກຸ່ມມັນຈະປ່ຽນຕະຫຼອດ ຖ້າຊຸບເປີລີນໂຕນີ້ສັ້ນເກີນເນາະ. ຖ້າວ່າຊຸບເປີລີນນີ້ສັ້ນເນາະ ຖືວ່າພໍແຕ່ຈຸເນາະ ຫຼືວ່າບໍ່ຮອດ. ຖ້າຊຸບເປີລີນບໍ່ຮອດນີ້ ເຮົາປ່ອຍລົມເນາະ, ເຮົາປ່ອຍລົມ ເຮົາປ່ອຍລົມເບື້ອງມີສີເນາະ, ເບື້ອງມີສີນີ້ຊະເນາະ, ເຮົາປ່ອຍລົມເບື້ອງມີສີ ໂຕນີ້ກໍຈະໄຫຼລົງເລີຍ, ຈະກັກລົມບໍ່ຢູ່ຈັກໜ້ອຍເນາະ. ຖືວ່າໂຕນີ້ຖືວ່າເປັນນຳສາເຫດ ຖືວ່າໂອລິງ ແລ້ວກໍຊຸບເປີລີນເຈົ້າສັ້ນເກີນເນາະ, ເຮັດໃຫ້ໂຕນີ້ບໍ່ຈຸເນາະ. ສະນັ້ນເຮົາກ່ອນຊິຖູຊຸບເປີລີນ ເຮົາກໍຕ້ອງເບິ່ງເນາະ ວ່າຄວນຖູລົງສ່ຳໃດ, ຄວນຈົ່ງຍາວສ່ຳໃດເນາະ. ວ່າຈົ່ງຍາວຫຼາຍມັນກໍບໍ່ໄຫຼເນາະ, ເຮັດໃຫ້ລົມນັ້ນ ຄ່າລົມນັ້ນປ່ຽນແປງໃຫ້ມັນແຮງເກີນ ແລ້ວເຮັດໃຫ້ກຸ່ມລູກປືນປ່ຽນເນາະ, ສຽງກໍດັງແຮງ ລົມກໍເປືອງເນາະ ຖ້າຈົ່ງຊຸບເປີລີນຍາວເກີນ. ເຮົາຈະໃຫ້ເບິ່ງໂຕຊຸບເປີລີນພໍດີເນາະ. ອັນນີ້ເປັນເຫຼັກຊຸບເປີແວວຂອງເຮົາເນາະ, ນີ້ ນັອດນີ້ຍັງປິ່ນໄຫຼໜ້ອຍດຽວນີ້, ປິ່ນເຂົ້າຈ້ຳແລ້ວນີ້ເນາະ. ເດ້ ອັນນີ້ຖືວ່າຊຸບເປີລີນພໍດີເນາະ, ຍັງປິ່ນໄຫຼໜ້ອຍດຽວເນາະ, ຄືກັບເຫຼັກປຽດແຫວນໂຕນັ້ນ ຖືວ່າຈົ່ງຊຸບເປີລີນພໍດີ. ຖ້າເຮົາບໍ່ຈົ່ງໄຫຼຟອດີແບບນີ້ເນາະ ມັນຊິເຮັດໃຫ້ກັກລົມບໍ່ຢາກໄຫຼເນາະ. ອັນນັ້ນທີໜຶ່ງ. ສອງມາ ເວລາເຮົາຍິງເນາະ ຂາລົມມັນຊິປ່ຽນ ແລ້ວກໍເຮັດໃຫ້ອາການຮັດແລັກຂອງເຮົາໄຫຼເນາະ. ຄັນວ່າຊຸບເປີລີນຍາວ ມັນຈະວຸ້ມເນາະ ມັນຈະກິນຊຸບເປີລີນຫຼາຍເກີນໄປ ມັນຈະເຮັດໃຫ້ຊຸບເປີລີນເຮົາວຸ້ມ ວຸ້ມກໍເຮັດໃຫ້ແລັກເຮົາລົດລົມຊ້າ ແລ້ວກໍບໍ່ສະຖຽນຄືກັນເນາະ. ເຮົາມາເບິ່ງໂຕ 16 ແຫວນ ວ່າເຂົາເຮັດໃຫ້ພໍດີບໍ່ເນາະ. ເຮົາຈະຫັນໃຫ້ເບິ່ງໂຕ 16 ແຫວນເນາະ. ຫັນເຂົ້າຈ້ຳໆເນາະ ນອດໂຕນີ້ເລີຍອອກມາ ນີ້ ຫັນເຂົ້າຈ້ຳແລ້ວເນາະ. ຖືວ່ານອດນີ້ຍັງປິ່ນໄຫຼເຂົ້າໄຫຼອອກໜ້ອຍໜຶ່ງເນາະ. ຊຸບເປີລີນໂຕນີ້ຍັງຍາວໜ້ອຍດຽວເນາະ. ຍາວໜ້ອຍແທ້ໜ້ອຍວ່າເນາະ ຈະໄດ້ຖູຕື່ມໜ້ອຍໜຶ່ງເນາະ. ຊຸບເປີລີນມັນສັ້ນເນາະ ເວລາເຮົາສູບກາຍເລກ 20 ຂຶ້ນໄປ ລົມມັນຈະຂຶ້ນຢູ່ ຍົກຕົວຢ່າງຕ່າງ 12 ມັນຂຶ້ນຢູ່ 12 ປາຍ ຫຼື 13 ເນາະ. ຄັນຖ້າຊຸບເປີລີນມັນສັ້ນ ຖືວ່າຕ້ອງໄດ້ປ່ຽນຊຸບເປີລີນໃໝ່ເນາະ ຈັ່ງໃຊ້ໄດ້. ສຳລັບຊຸບເປີແວວໂຕນີ້ເນາະ ຖືວ່າມັນສາມາດປັບໄດ້ເນາະ. ຍົກຕົວຢ່າງແນວນີ້ ເຮົາວ່າຊຸບເປີລີນມັນສັ້ນເນາະ ຊຸບເປີລີນມັນສັ້ນເນາະ. ຖ້າຊຸບເປີລີນມັນສັ້ນນະ ມັນຈະໂລດລົມເອົາຊ້າເນາະ ເອົາຊ້າໜ້ອຍໜຶ່ງ. ເຕີມແຫວນໃສ່ເນາະ ເຕີມໃສ່ເປັນ 13 ແຫວນກໍໄດ້ເນາະ. ແລ້ວກໍປ່ຽນຊຸບເປີລີນນີ້ ເຮົາຈະຫັນເຂົ້າຟຽງນີ້ກໍໄດ້ເນາະ. ນີ້ ອັນນີ້ເນາະ ຖ້າວ່າຊຸບເປີລີນຍາວ ເຮົາກໍຖອຍໂຕນີ້ອອກໜ້ອຍໜຶ່ງເນາະ. ນີ້ ຊຸບເປີແວວຕັ້ງປັບໄດ້ເນາະ. ສຳລັບອາການແລັກໄຫຼເນາະ ເຮົາປ່ຽນໃສ່ແຫວນໂມ VR ເຮົາມາເບິ່ງວ່າແຫວນເຮົາໜາ ຫຼືເຮົາບາງເນາະ. ຖ້າແຫວນເຮົາໜາ ເຮົາກໍຈົ່ງຊຸບເປີລີນຍາວໜ້ອຍໜຶ່ງເນາະ. ສຳຄັນຈົ່ງຍາວ ຫຼືຈົ່ງສັ້ນ ເຮົາກໍເບິ່ງອາການວ່າໄວສ່ຳໃດມັນຈັ່ງພໍດີເນາະ. ແຫວນໂມ VR ໜາເນາະ ສາເຫດທີ່ເຮັດໃຫ້ກັກລົມບໍ່ຢູ່ ແຫວນເຈົ້າເປື້ອນເຂົ້າໝ້ຽງ ຕິດກັບຂີ້ສະໜິມເນາະ ທາງຫວ່າງລົມ ທາງກ່ອງສູບອອກມາໃສ່ຫວ່າງລົມ ເຮັດໃຫ້ແລັກໂຕນີ້ລົມຈ່າຍບໍ່ໄດ້ສະເໝີເນາະ. ອັນນັ້ນໜຶ່ງ. ສອງ ຊຸບເປີລີນເຈົ້າຍາວໂພດ ຫຼືສັ້ນໂພດເນາະ. ຍົກຕົວຢ່າງ ເວລາເຮົາຍິງໄປດົນເນາະ ເວລາເຮົາຍິງໄປດົນ ຈະເຫັນຊຸບເປີລີນໂຕນີ້ວຸ້ມເຂົ້າໄປເນາະ. ວຸ້ມເຂົ້າໄປຈະເຮັດໃຫ້ອາການລົດລົມຊ້າເນາະ ເພາະວ່າລົມບໍ່ຢາກອອກໄຫຼແລ້ວເນາະ. ເພາະວ່າໂຕນີ້ມັນປັກເນາະ ມັນວຸ້ມຫຼາຍເກີນ ມັນກໍຈະເຮັດໃຫ້ລົດລົມຊ້າ ລົມນີ້ບໍ່ຢາກອອກໄຫຼ. ເຮົາມາຖູເນາະ ຖູໃຫ້ມັນໝົດ ໝົດໂຕທີ່ມັນກິນນະ ຖືວ່າຊຸບເປີລີນເຈົ້າກາຍເປັນຊຸບເປີລີນທີ່ສັ້ນແລ້ວ ຖືວ່າໃຊ້ບໍ່ໄດ້ແລ້ວ ຄັນຖູມັນ ຖ້າຖູມັນຫຼາຍເນາະ ຖູກໍຖູໜ້ອຍດຽວ ຖືວ່າປ່ຽນຊຸບເປີລີນໃໝ່ເລີຍເນາະ. ຕ້ອງໄວ້ຊຸບເປີລີນໃຫ້ມັນພໍດີ ມັນຈັ່ງບໍ່ກິນຫຼາຍເນາະ. ຖ້າວ່າສັ້ນໜ້ອຍໜຶ່ງເນາະ ຍົກຕົວຢ່າງສັ້ນໜ້ອຍໜຶ່ງ ຄືໂຕນີ້ເນາະ ມັນກິນຊຸບເປີລີນໜ້ອຍເກີນໄປເນາະ ຍິງໄປໜ້ອຍ ຈັກໜ້ອຍໜຶ່ງ ຈັກເດືອນໜຶ່ງເດືອນປາຍບໍ່ ຈະເຮັດໃຫ້ຫົວໂຕນີ້ຈະອັດລົມບໍ່ໄດ້ແລ້ວເນາະ ມັນວຸ້ມເຂົ້າໄປເນາະ ເພາະວ່າຊຸບເປີລີນມັນເອົາຢາກສັ້ນເນາະ. ຕ້ອງໄວ້ຊຸບເປີລີນໃຫ້ມັນພໍດີ ໄວ້ຍາວ ໝາຍຄວາມວ່າໄວ້ຍາວກໍບໍ່ໄດ້ ໄວ້ສັ້ນກໍບໍ່ໄດ້ ຕ້ອງໄວ້ໃຫ້ມັນພໍດີເລີຍເນາະ ແລັກເຮົາຈັ່ງຈະໄຫຼ ຈັ່ງຈະກັກລົມຢູ່ໄດ້ດີ ມັນຈັ່ງບໍ່ໄຫຼເນາະ. ສາເຫດທີ່ເຮັດໃຫ້ແລັກໄຫຼກໍຍ້ອນຊຸບເປີລີນໂຕນີ້ເນາະ. ຍົກຕົວຢ່າງວ່າເຮົາຍິງແລ້ວມັນມາຢູ່ຫ່າງສ່ຳນີ້ເນາະ ເກືອບຊິຈຸເນາະ ເກືອບຊິຈຸກັນແບບນີ້. ບາດນີ້ມີແຕ່ໂອລິງ ເວລາໂອລິງໂຕນີ້ເນາະ ກັກເປັນໂຕທີ່ວ່າກັກລົມ ມັນກໍຈະເຮັດໃຫ້ໂອລິງໂຕນີ້ກັກບໍ່ໄດ້ເນາະ. ຫຼາຍຄັ້ງຕໍ່ຫຼາຍຄັ້ງຈະເຮັດໃຫ້ໂອລິງໂຕນີ້ກັກບໍ່ໄດ້ ມັນຈະເຮັດໃຫ້ໂອລິງນີ້ຟອງຂຶ້ນ ຟອງຂຶ້ນເນາະ ຟອງຂຶ້ນ ຟອງຂຶ້ນ ຈະເຮັດໃຫ້ອາການແລັກເຮົາໄຫຼ ລົມເຮົາປ່ຽນ ຍິງບໍ່ສະຖຽນເນາະ. ຄືແລັກຊຸບເປີແວວໂຕນີ້ເຮົາໃຊ້ມາແຕ່ປີສອງພັນເທົ່າໃດ 2012 ຈົນຮອດ 2016 ມາຕາມປັດຈຸບັນນີ້ເຮົາໃຊ້ກັບຟັກຕໍ ກະຍັງໄຫຼ ຄືໃຊ້ໄຫຼຄືກັນເນາະ. ສຳຄັນກວ່າທີ່ເຮົາແປງເປັນ. ຖ້າວ່າໃຜຢາກຮູ້ເລື່ອງລາວອີ່ຫຍັງເນາະ ອັນນີ້ກ່ຽວກັບການແປງແລັກນີ້ມັນຍາກຫຼາຍເນາະ. ຖ້າ ຖ້າວ່າຢາກຮູ້ເລື່ອງລາວ ຂໍ້ມູນທີ່ແທ້ຈິງຫຼາຍກວ່ານີ້ ກໍສາມາດທັກແຊັດເຂົ້າມາຖາມເຮົາເນາະ ວ່າສຳລັບເຫຼັກ 16 ແຫວນໄປຕໍ່ໃສ່ກໍຄືກັນເນາະ. ໄປຕໍ່ເບິ່ງ ເຮົາກໍຕ້ອງຫັນທົດລອງເຂົ້າໄປເບິ່ງເນາະ ຫັນນັອດໂຕນີ້ເຂົ້າໄປເບິ່ງວ່າ ນັອດນີ້ເຮົາມັນຮວດກັບຊຸບເປີລີນບໍ່ເນາະ. ຖ້າວ່າມັນບໍ່ຮວດກໍຖືວ່າໃຊ້ການບໍ່ໄດ້ເນາະ ບໍ່ຈຳເປັນຈະປະກອບເຂົ້າປືນເລີຍກໍໄດ້ເນາະ ປະກອບເຂົ້າຈັກໜ່ອຍກໍເຟ. ຖ້າວ່າຊຸບເປີລີນມັນຍາວເນາະ ວິດເຂົ້າໄປ ເຮົາວິດເຂົ້າໄປຈ້ຳແລ້ວກໍຍັງຍາວຢູ່ ກໍຖືວ່າສາມາດຖູຊຸບເປີລີນລົງເຂົ້າໄປເທື່ອລະໜ້ອຍ ເທື່ອລະໜ້ອຍເນາະ ເພື່ອທົດລອງເບິ່ງ. ຖ້າວ່າເຮັດບໍ່ໄດ້ແບບນີ້ນະ ເຫຼັກໂຕໃດກໍ ຊື້ເຫຼັກໂຕໃດມາໃສ່ມັນກໍບໍ່ສະຖຽນເນາະ ຊື້ 100 ແຫວນມາໃສ່ມັນກໍບໍ່ໄດ້ຄືກັນເນາະ. ອັນນີ້ເນາະ ເຮົາກໍຕ້ອງເບິ່ງວ່າຊຸບເປີລີນເຮົາພໍດີຢູ່ສ່ຳໃດເນາະ ຊຸບເປີລີນເຮົາພໍດີຫຼືບໍ່ພໍດີເຮົາກໍຮູ້. ຍົກຕົວຢ່າງ ຊຸບເປີລີນຍາວ ຊຸບເປີລີນຍາວເກີນເນາະ ເວລາເຮົາເຕີມລົມ ຈະເຮັດໃຫ້ເຂັມທາງເບື້ອງເຮົາຕັ້ງລົມນີ້ມັນຂຶ້ນໄປກ່ອນເນາະ ຂຶ້ນໄປຫຼາຍກວ່າເບື້ອງທີ່ເຮົາສູບເນາະ. ໃສ່ເນາະ ເຮົາເຫຼັກໂຕນີ້ມາໃຫ້ເບິ່ງເນາະ. ຍົກຕົວຢ່າງ ຊຸບເປີລີນເຮົາສັ້ນ ຊຸບເປີລີນເຮົາສັ້ນເນາະ ຊຸບເປີລີນເຮົາສັ້ນ ຖືວ່າ ຍົກຕົວຢ່າງ ເຮົາເຕີມຮອດເລກ 10 ເນາະ ເຮົາຈະເຕີມຮອດເລກ 10 ນີ້ເນາະ ເບື້ອງມີສີນີ້ເນາະ ຈະຢູ່ເໜືອເລກ 10 ເບື້ອງນີ້ມັນຈະຂຶ້ນຢູ່ທີ່ 11 ແລ້ວ ຫຼືວ່າ 12 ເນາະ ຫຼືວ່າເບື້ອງນີ້ເຮົາເຕີມຂຶ້ນລົມເບິ່ງທີ່ຂຶ້ນຮອດທີ່ເລກ 5 ຫຼືວ່າເລກ 6 ກ່ອນເນາະ. ຂີດໜຶ່ງມັນຈະເປັນ 22 ເດີ 22 ເດີ ຂີດນີ້ເດີ. ເຮົາເຕີມຂຶ້ນຮອດເລກ 6 ເນາະ ຊຸບເປີລີນສັ້ນເນາະ ໂຕນີ້ມັນຈະມາຢູ່ ຖ້າຊຸບເປີລີນເຮົາສັ້ນນີ້ ໂຕນີ້ມັນຈະຂຶ້ນຢູ່ຮອດເລກ 9 ຫຼືເລກ 10 ແລ້ວເນາະ ຖືວ່າຂຶ້ນໄວກວ່າໂຕນີ້ຂຶ້ນ. ຖ້າຊຸບເປີລີນສັ້ນນີ້ ໂຕນີ້ຈະຂຶ້ນໄວກວ່າໂຕນີ້ເນາະ. ເຕີມເທື່ອທຳອິດແລ້ວ ເຮົາຕັ້ງລົມໄດ້ ເຕີມເທື່ອທຳອິດແລ້ວ ເຮົາປະໄວ້ປະມານ 10-20 ນາທີ ແລ້ວເຮົາປ່ອຍແລ້ວມາເຕີມເບິ່ງເນາະ. ແລ້ວຈະມາເບິ່ງວ່າສອງເບື້ອງນີ້ ຕົວຢ່າງວ່າເບື້ອງສີຟ້ານີ້ມັນຂຶ້ນຮອດເລກ 10 ທາງນີ້ກໍຂຶ້ນຮອດເລກ 10 ກໍຖືວ່າໂອເຄ ເຫຼັກເຮົາເນາະ. ຖ້າວ່າເຮົາເຕີມຮອດເລກ ກາຍເລກ 20 ໄປ ກາຍເລກ 20 ໄປໜ້ອຍໜຶ່ງ ໂຕທີ່ເຮົາຕັ້ງ 12 ນີ້ ມັນຈະຂຶ້ນເປັນ 12 ປາຍ ຫຼືວ່າ 13 ບໍ່? ຄັນວ່າເປັນ 10 ຂຶ້ນເປັນ 12 ປາຍ ຖືວ່າ ຫຼືວ່າ 13 ນັ້ນ ຖືວ່າຊຸບເປີລີນເຮົາມັນສັ້ນເກີນເນາະ ສັ້ນເກີນ ຫຼືວ່າຍາວເກີນ. ມັນຈະມີອາການ ເຮົາຕ້ອງສັງເກດຢູ່ນີ້ກໍໄດ້ເນາະ. ຖ້າເຮົາຢາກຮູ້ວ່າຊຸບເປີລີນສັ້ນ ຫຼື ຊຸບເປີລີນຍາວ ຖ້າວ່າເຮົາຮູ້ວ່ານັອດໂຕນີ້ເນາະ ຖ້າເຮົາຮູ້ວິດນັອດໂຕນີ້ ເຮົາກໍມາເບິ່ງຢູ່ໃນເຫຼັກນີ້ກໍໄດ້ເນາະ. ສຳຄັນໂຕນີ້ຕ້ອງໃຫ້ມັນຈັບເດີ ຖ້າໂຕນີ້ບໍ່ຈັບກໍອາການກໍຄືເກົ່າເນາະ. ຖ້າວ່າໂຕນີ້ບໍ່ຈັບ ເຮົາກໍສາມາດປິ່ນໂຕນີ້ເອົາ ຄືເຮົາເວົ້າເນາະ. ຊື້ 24 ແຫວນມາໃສ່ກໍບໍ່ສະຖຽນ ບໍ່ສະຖຽນເນາະ ເຮັດບໍ່ເປັນ. ໜຶ່ງ ຊຸບເປີລີນມັນບໍ່ຮອດ ມັນສັ້ນເນາະ ຫຼືວ່າມັນສັ້ນເກີນເນາະ. ສອງມາ ຊຸບເປີລີນມັນຍາວເກີນເນາະ. ຖ້າວ່າຊຸບເປີລີນມັນຍາວເກີນ ເຮົາກໍສາມາດຖູຊຸບເປີລີນເຂົ້າເທື່ອລະໜ້ອຍ ຖືວ່າເຮັດໃຫ້ເຫຼັກນີ້ເຮົາໄຫຼເນາະ. ຖືວ່າ ຍົກຕົວຢ່າງ ເຮົາເຕີມຮອດເລກ 20 21 ຫຼື 22 ເນາະ ຖ້າວ່າຊຸບເປີລີນມັນໄຫຼ ຈັກໜ້ອຍຈະເຫັນລົມມັນຫຼຸດ ເຮົາປະໄວ້ວືດໜຶ່ງ ຈະເຫັນລົມມັນຫຼຸດໆໆລົງມາຢູ່ທີ່ເລກ 14 15 ເນາະ. ຖ້າວ່າຊຸບເປີລີນມັນສັ້ນເນາະ ມັນຈະບໍ່ລົງມາເລີຍ ມັນ ຫຼືວ່າຍາວເນາະ ສັ້ນຫຼືຍາວ ສູບຮອດເລກ 20 ມັນກໍຈະຢູ່ທີ່ເລກ 20 ຖືວ່າຊຸບເປີລີນສັ້ນ ແບບນັ້ນຖືວ່າບໍ່ຫັນເຂົ້າໄປໃນປືນເນາະ. ອັນນີ້ກໍຖືວ່າເປັນຄວາມຮູ້ອັນໜຶ່ງທີ່ເຮັດໃຫ້ມາຕ້ອນມາຝາກ FC ເນາະ. ເຮົາຫວັງວ່າວິດີໂອນີ້ບໍ່ມີຄວາມຮູ້ຫຼາຍກໍໜ້ອຍສຳລັບ FC ແລະກໍທ່ານຜູ້ຊົມເນາະ. ຝາກກົດໄລ ກົດແຊ ກົດຕິດຕາມຊ່ອງວິດີໂອເນາະ. ຂໍຂອບໃຈຫຼາຍໆເນາະ. ຢູ່ໃນນີ້ເຮົາທົດສອບມາໃຫ້ເບິດແລ້ວ ໂຕຊຸບເປີລີນສັ້ນ ໂຕຊຸບເປີລີນຍາວ ມັນເປັນຈັ່ງໃດເນາະ ອາການມັນເປັນແບບໃດນີ້ ເຮົາທົດສອບເບິດນີ້ເນາະ. ຂໍຂອບໃຈຫຼາຍໆ.